ເອົາສາກກະເບືອຕິ ຄຳອຶດຫຼາຍກໍໄດ້ ແຍ່ງກັນເຮັດຫຍັງ? ມີຫຍັງຊິໄປແຍ່ງ? ໄປຮຽນໜັງສື ຫຼື ໄປແຍ່ງບ່າວ? ລັດຖະບານໄປຢູ່ໃສ? ຕາຍເບິດແລ້ວບໍ? ນີ້ ກ່ອນເຂົ້າຮຽນຕ້ອງຮ້ອງເພງຊາດກ່ອນ ແມ່ນບໍ່ນ້ອງລັດດາວອນ? ມັນກະສົມພໍເວົ້າໄດ໋ນ້ອງເອີຍ ມັນເຫຼືອໃຈອ້າຍເດ້. ຕີກັນຄືງົວຄືຄວາຍນີ້ນາ ອັນຜູ້ສາວນັ້ນ ນົມເຕັມເອິກແລ້ວນະ ແກ້ເສື້ອກັນ ດຶງແກ້ເສື້ອກັນ ຕັ້ງເຮັດໃສ່ກັນ ແກ້ສິ້ນກັນ ບໍ່ອາຍບ້ານບໍ່ອາຍເມືອງເຂົາຫວາ? ບໍ່ອາຍໂລກເຂົາຫວາ? ຖ່າຍຄລິບອອກມານະ ແກ້ງເຄນັ້ນແກ້ງເຄນີ້ ຮູ້ຈັກບໍ່ເພິ່ນວ່າແກ້ງເຄນັ້ນນະ? ແກ້ງເຄນຮູ້ຈັກບໍ່? ໃຜຮູ້ຈັກ? ເອົ້າ ຕອບລຸງແດ່ ຜູ້ໃດຮູ້ຈັກເຄນະ ແປວ່າຫຍັງ? ກໍພວກຄວາຍນະເປັນລັດຖະມົນຕີ. ເອົ້າ ເວົ້າເບິ່ງດູ ຜູ້ໃດຮູ້ຈັກວ່າແກ້ງເຄນະແປວ່າຫຍັງ? ແລ້ວຊິແປໃຫ້ ຄັນແປບໍ່ໄດ້ກໍໄດ້. ແກ້ງເຄນະຜູ້ຍິງ ອັນນີ້ເດັກນ້ອຍບ້ານດ້ານນອກຫັ້ນນະ ຢາກນົມໃຫຍ່ ຢາກນົມຕຶງ ຢາກນົມໃຫຍ່ນົມຕຶງ ຕ້ອງກິນຢາເຄ ຢາເສບຕິດ ຢາເລັ່ງຮໍໂມນ ແລະ ຢາບ້ານັ້ນແຫຼະ ເປັນຢາເສບຕິດຊະນິດໜຶ່ງ. ກິນແລ້ວມີຮໍໂມນຕ້ອງການທາງເພດ ນົມກໍໃຫຍ່ຂຶ້ນມາ. ເດັກນ້ອຍ 14 ປີນີ້ນົມລົ້ນເສື້ອພຸ້ນ. ຫຼານຂ້າພະເຈົ້າມັນເປັນຜູ້ຍິງ ມັນເວົ້າໃຫ້ຟັງ ມັນວ່າເຂົາເຫີກັນແບບນີ້ໄດ໋ລຸງ ແຖວສະຫວັນນະເຂດນີ້ເປັນແບບນີ້ເບິດ. ເຂົາຈຶ່ງວ່າຜູ້ໃດກິນຫຼາຍ ຜູ້ໃດມີອິດທິພົນທາງຢາເຄນີ້ນະ ຕັ້ງແກ້ງຢາເຄ ຈັ່ງມີແນວຄິດໂຫດຫ້ຽມ ກິນຢາເຄແລ້ວໂຫດຫ້ຽມໄດ໋. ເຫັນບໍ່ ມັນສາມາລືກັນມາ ໄດ້ກິນຢາເຄແລ້ວໂຫດຫ້ຽມ ເພາະມັນເລັ່ງຮໍໂມນຜິດປົກກະຕິ ເຮັດໃຫ້ນົມຕຶງຂຶ້ນມາ ເຮັດໃຫ້ຕ້ອງການທາງເພດ ເຮັດໃຫ້ລົ້ວ ເຮັດໃຫ້ເລ່ງ ລະບອບລົ້ວ ພີ່ນ້ອງເອີຍ. ຂ້າພະເຈົ້າກໍບໍ່ເຄີຍເຫັນ. ສະໄໝຂ້າພະເຈົ້າຈົບປະຖົມນີ້ນະ ຍັງບໍ່ໄດ້ສົນໃຈເລື່ອງຜູ້ສາວເດ້. ມີຢູ່ ມີໝູ່ມີພວກ. ເດັກບໍ່ມີສາສະໜາເໝືອນເດັກພະລາຈັກລາວ. ແມ່ນ ນ້ອງຈັນທະວີເວົ້າຖືກ. ອ້າຍນີ້ຕັ້ງສະໄໝຈົບ ປ.6 ນະ ຍ່າງຕາມທາງໄປ ມີຜູ້ຍິງສອງຄົນໄປນຳ ຜູ້ຊາຍສາມຄົນ ຫ້າຄົນ. ຄູບາຍ່າງມາປຶບ ຜູ້ຍິງນັ່ງຜ້າແພບລົງ ນັ່ງໂລດເດ້ ໃຫ້ຄູບາກາຍເດ້. ຜູ້ຊາຍກໍຫຼີກໃຫ້ ຍໍມືນົບ ຍໍມືນົບຄູບາເດ້. ອັນນັ້ນຄືມາລະຍາດຂອງນັກສຶກສາ ກິລິຍາມາລະຍາດ ມັນບອກຊາດບອກຕະກຸນ. ແຕ່ຢູ່ເມືອງລາວຄູ່ມື້ນີ້ເຂົາບໍ່ຖືແລ້ວ. ໃນວຽງຈັນຫັ້ນໄດ້ຢູ່ ໂດຍຂະນ້ອຍ ໂດຍເບິດ ເຂົ້າຫົວດອກຫົວບານກະໂດຍ ເຂົາພາກັນໂດຍເບິດດຽວນີ້ນະ. ແຕ່ວ່າໂດຍຊື່ໆເດ້ ບໍ່ໄດ້ຊາບຊຶ້ງເດ້ ໂດຍຊື່ໆ ໂດຍເພາະມັນມ່ວນຊື່ໆ ບໍ່ໄດ້ໃສ່ໃຈເດ້. ນີ້ ອັນນີ້ເລື່ອງໃນລະບອບຂອງບັກທອງລຸນ ໃນລະບອບຂອງໂຈນ ມັນເປັນແບບນີ້. ແລ້ວເລື່ອງໃຫ້ໂອກາດຄົນນັ້ນບໍ່ມີ ມີແຕ່ຊິສວຍໂອກາດຄົນ. ແລ້ວພີ່ນ້ອງຄິດຈັ່ງໃດກັບລະບອບອັນນີ້? ພວກທ່ານຍັງຊິໃຫ້ມັນຢູ່ຢູ່ບໍ່? ຍັງຊິນິຍົມມັນຢູ່ບໍ່? ຍັງຊິເຊື່ອມັນຢູ່ບໍ່? ຍັງຕ້ອງການມັນຢູ່ບໍ່? ນັ້ນແຫຼະ 1975 ຄືນໄປ ມັນວ່າພວກເຮົານີ້ເປັນໄພສັງຄົມ ເອົາໄປຂັງໄວ້ດອນທ້າວດອນນາງ. ພະຍັງນອນນຳຜູ້ສາວໄດ້ລຸງ ກໍຍັງວ່າມັນເປັນພະໂຈນ ຍັງວ່າ ພະຂັດປືນສັ້ນ. ແລ້ວມັນຊິມາສ້າງສັນຕິພາບໃນອາເມລິການັ້ນນະ ກໍແມ່ນພະພວກນັ້ນແຫຼະ ພະຂີ້ຕົ້ມນັ້ນແຫຼະ. ໄປບໍ່ລອດແລ້ວກໍໄປເຊີນຍາທ່ານບຸນມີມາ ກໍອັນນັ້ນແຫຼະ ເລື່ອງຂອງມັນນະ. ຄວາມບໍ່ຊື່ສັດ ແມ້ແຕ່ໃນວັດກໍບໍ່ຊື່ສັດ. ຢູ່ໃນສັງຄົມທີ່ມີສາສະໜາກໍບໍ່ຊື່ສັດແຫຼະ ເຮົາຈະໄວ້ໃຈຜູ້ໃດໄດ້ລະ? ພະຖືປືນນັ້ນແຫຼະ ຂັດປືນສັ້ນພຸ້ນນະ ພະຕິດດາວນະ ເຫັນແລ້ວບໍ່? ພະນອກຮີດນອກຄອງ. ສາສະໜາພຸດບໍ່ໄດ້ຕ້ອງການຄວາມຍ້ອງຍໍໃດ ບໍ່ຕ້ອງການໃບຍ້ອງຍໍ. ແຕ່ວ່າພວກມັນມາ ທູດລາວແດງມາໃຫ້ໃບຍ້ອງຍໍພະວະລາວານ ພະຢູ່ເມືອງມອນທຣຽວ ຂ້າພະເຈົ້າໄດ້ໃບຍ້ອງຍໍ. ພະໄດ້ໃບຍ້ອງຍໍໃດ. ຄະນະກຳມະການກໍໄດ້ໃບຍ້ອງຍໍ ເພາະຮັບໃຊ້ລັດຖະບານ ເຄື່ອນໄຫວຮັບໃຊ້ລັດຖະບານ ມີຄຸນງາມຄວາມດີວ່າຊັ້ນ ສົ່ງເງິນໄປໜູນໃຫ້ມັນ ໃຫ້ມັນເອົາໄປຊື້ລົດ ໃຫ້ມັນໄປຊື້ເບຍ ໃຫ້ມັນໄປຂົ່ມເຫງປະຊາຊົນ ໃຫ້ມັນຢູ່ໃນອຳນາດ. ແລະ ເພິ່ນເຮົາຍັງບໍ່ຕາສະຫວ່າງຫວາ? ຍັງຊິໂງ່ເຫງົ້າເຕົ້າຕູນໄປຮອດມື້ໃດ? ມື້ໃດຈັ່ງຊິຮູ້ເມືອ? ພີ່ນ້ອງຄົນໄທຄືກັນເດີ້ ໃບຍ້ອງໃຊ້ບໍ່ຕຸ້ຍ? ເຫັນແລ້ວບໍ່? ໃບຍ້ອງໃຊ້ ໃບຍ້ອງຕາຍ ໃບຍ້ອງໃຫ້ຜິດກັນ ໃບຍ້ອງໃຫ້ແຍກພັກແຍກພວກ ໄດ້ໃບນັ້ນແລ້ວມາມີຄວາມສຸກບໍ່? ໝູ່ດ່າມີຄວາມສຸກບໍ່? ບໍ່ເດ້. ຕອນຂ້າມນ້ຳຂອງມາຫັ້ນນະ ບັກຫ່າໃດເອົາໃບຍ້ອງຍໍມາໃຫ້? ບັກຫ່າໃດເອົາເຮືອມາໃຫ້? ມີບໍ່ຄົນເອົາເຮືອມາໃຫ້? ຖາມແດ່. ເອົາປືນມາຈີ້ພ້ອມ ຍິງໃຫ້ຕາຍໄຫຼນ້ຳພ້ອມ ລອບຈັບໄປພ້ອມ. ບາງຄົນໄປບໍ່ລອດ ຖືກຈັບຄືນ ໄປທຸບຕີທໍລະມານ. ຢູ່ໃສມັນເອົາເຮືອມາໃຫ້ ມາສົ່ງເຈົ້າບໍ່? ຂ້າພະເຈົ້າກໍຍັງຖືກຈັບ ສອງພໍ່ລູກ ສາມພໍ່ລູກນີ້ນະ ຖືກຈັບເດ້ ແຕ່ຕ້ອງຈ່າຍເງິນໃຫ້ມັນ 2500 ເດ້. ແຕ່ວ່າຂ້າພະເຈົ້າອະ ຂ້ອຍມີແຕ່ 1500 ເຈົ້າຊິເອົາກໍເອົາ. ໃຫ້ກອງຫຼອນນະ 1000 ໃຫ້ແກວຫັ້ນ 500 ມັນໄປປັນກັນເດ້. ເຮົາຊິຂ້າມນ້ຳຍັງເສຍເງິນໃຫ້ມັນເດ້. ຄັນບໍ່ມີເງິນຕາຍ ມັນເອົາໄປຂ້າແລ້ວ. ແລະມາບັດນີ້ຍັງຊິກັບຄືນໄປຍ້ອງຍໍປໍປຸ້ນມັນຢູ່. ເຮົາເປັນບ້າບໍ? ເຮົາຕາຍ ເຮົາຕາຍຄືນບໍ? ຄົນເຮົາມັນບໍ່ທັນໄດ້ສະໝອງຟັ່ນເຟືອນໃດ. ເອົາ ດຽວນີ້ຜູ້ໃດຢາກກັບລາວ ໄດ້ຍິນຂ່າວວ່າ ອາເມລິກາ ຜູ້ໃດຢາກກັບລາວ ພວກມາວີຊາ ມາຫຍັງກໍຕາມ ມາຢູ່ ມາຫຍັງກໍຕາມ ຢາກເມືອຢູ່ລາວເລີຍນະ ໄປ ເຂົາຊິໃຫ້ 2500 ໂດລາ ໄປ ໜີຈາກອາເມລິກາ ມັນສິ້ນເປືອງຢາເຂົາ ສິ້ນເປືອງງົບປະມານເຂົາ ເຂົາຊິສົ່ງໃຫ້ກັບ ເຂົາຊິໃຫ້ 2500 ໂດລາ. ໄດ້ຍິນຂ່າວວ່າຈັ່ງຊັ້ນ ໃຜໄດ້ຍິນບໍ່? ມີໃຜໄດ້ຍິນບໍ່ ວ່າລັດຖະບານອາເມລິກາຊິໃຫ້ເງິນ? ເຂົາໃຈດີຫຼາຍ ເຂົາຊິໃຫ້ເງິນ 2500 ໂດລາ 2600 ໃຫ້ກັບໄປຢູ່ລາວຖາວອນ ບໍ່ຕ້ອງມາອີກ ບໍ່ຢາກເຫັນໜ້າມຶງ. ບັກໃດຢາກໄປກໍໄປເຖາະແມ່ບາດນີ້. ມັນຍ້ອງຫຼາຍລັດຖະບານລາວ ໄປຢູ່ພຸ້ນຊະ ຢ່າຢູ່ນີ້. ໃບຍ້ອງຍໍຕິດໄວ້ຝາເຮືອນ ຖ້າບໍ່ເຮັດນາ ຢ່າຫວັງວ່າພາກລັດຈະໃຫ້ເງິນກິນ. ອາເມລິການີ້ມີເງິນໃຫ້. ບໍ່ເຮັດວຽກກໍມີເງິນໃຫ້, ເຮັດວຽກບໍ່ໄດ້ກໍມີເງິນໃຫ້. ໂອ້ຍ ຈ້າງມັນຊິກັບ ລາກຄໍໄປຍັງບໍ່ໄປບັກນັ້ນນະ. ດຽວນີ້ມັນມິດຢູ່ບໍ? ມັນເປັນແນວໃດ? ດຽວມັນກໍເຈີ. ໃຫ້ຄິດເບິ່ງເດີພີ່ນ້ອງ, ຄວາມຈິງມັນບໍ່ໜີຄວາມຈິງດອກ. ສັດຈັງເວອະມະຕະວາຈາ. ພະຜະເດັດການແມ່ນບໍ່? ພີ່ນ້ອງຈັບຕາ ພະອົງໃດມາຈາກລາວ, ທຸກອົງທີ່ມາຈາກລາວ, ສັງເກດການເຄື່ອນໄຫວໃນອາເມລິກາ. ຖ້າຜິດກົດໝາຍ ນອກກົດໝາຍ, ເຮົາລາຍງານໃຫ້ລັດຖະບານເຂົາຮູ້, ບໍ່ຕ້ອງໄວ້ໜ້າ. ຊິເປັນພະກະຢ່າ, ຊິເປັນໃຜກະຕາມ, ໃຫ້ເຂົາລາກໄປໂລດ. ບໍ່ຕ້ອງປ່ອຍແລ້ວເດີພີ່ນ້ອງເດີ. ມັນກໍມິດແລ້ວ, ເພາະມັນໄປເຮັດຄວາມແຕກແຍກໄວ້ແລ້ວ ມັນກໍມິດ. ມັນເຮັດໃຫ້ຄົນຜິດກັນນະ, ໃຫ້ເຈົ້າຟ້ອງເຈົ້າຮ້ອງກັນໄປ ແຕກແຍກກັນ, ສັງຄົມລາວແຕກແຍກ ມັນຜົນປະໂຫຍດຂອງມັນເດ. ທ່ຽວເມືອລາວແຫວ່ງໆພຸ້ນຕິ. ມັນວ່າມັນເປັນກາງເດ້ ມັນເວົ້າໄດ໋. ໄປຊື້ໄດ້ກໍໄປຊື້ໄປໂລດ, ບໍ່ໄດ້ວ່າຫຍັງອັນນັ້ນນະ. ຢູ່ລາວເຖົ້າອາຍຸ 100 ປີກິນຫຍັງບໍ່ໄດ້. ແມ່ນ, ບໍ່ຮອດ 100 ປີດອກ, 80 ນີ້ກໍຮູ້ແລ້ວ. ກິນບໍ່ແຊບແລ້ວ 80 ນະ, ບໍ່ຕ້ອງຄິດຫຍັງຫຼາຍ. ແຕ່ວ່າອັນມັນແຊບຄືສ້າງຄວາມດີ, ມີຄວາມສຸກ. ຄືລຸງນີ້ ຮູ້ຈັກວ່າເຮັດຖືກ, ຮູ້ຈັກວ່າຢືນຢູ່ໃນຈຸດ, ມີຄວາມພູມໃຈສະເໝີ. ຈົນນາທີສຸດທ້າຍ, ຈົນລົມຫາຍໃຈສຸດທ້າຍ, ຈະສ້າງຄວາມດີໄປ, ຈະເຮັດເພື່ອລູກເພື່ອຫຼານຕໍ່ໄປ, ຈົນລົມຫາຍໃຈສຸດທ້າຍ ພີ່ນ້ອງ, ດ້ວຍຄວາມພາກພູມໃຈ. ໄດ້ມາເປີດເຜີຍຄວາມຈິງຕໍ່ລູກຕໍ່ຫຼານ, ທຳຄຸນນະປະໂຫຍດໃຫ້ລູກໃຫ້ຫຼານ, ໃຫ້ລູກຫຼານຕາສະຫວ່າງ, ບໍ່ໃຫ້ຢູ່ໃນຄວາມມືດຄວາມມົນ, ບໍ່ໃຫ້ຢູ່ໃນຄວາມໂກລາຫົນແບບລາວແດງມັນຕ້ອງການ. ໃນປັດຈຸບັນນີ້ມັນຢ້ານແລ້ວ, ມັນເຫັນອີຣານເຈີແບບນີ້ນະ, ທອງລຸນມີຫຍັງຊິໄປຕອບໂຕ້ອາເມລິກາ? ຖ້າອາເມລິກາເຂົ້າມາເອເຊຍ, ຂ້າພະເຈົ້າວ່າອາເມລິກາມາແນ່ໆ, ມາແນ່ໆ. 120 ປີກໍບໍ່ຕ້ອງການດອກຫຼານເອີຍ, ຮອດ 90 ປາຍນີ້ພໍແລ້ວ ຄົນເຮົານະ. ຢູ່ໄປຮອດ 100 ປາຍແລ້ວມັນກໍທໍລະມານເນາະ. ຫວ່າງ 90 ນີ້ ໂອ້ຍ ພໍແລ້ວ. ມັນຈະລຳບາກລູກຫຼານອີກ. ອັນນີ້ອົງດັດອົງເດືອກ, ຜູ້ໃດຢາກເປັນອົງດັດອົງເດືອກກໍໄປ. ຄວາມຊອບທຳຂອງໂລກຄືຫຍັງໃນປັດຈຸບັນນີ້? ຖ້າທຳລາວໄປກວາດລ້າງໃຫ້, ລາວໄປຄລີນໃຫ້. ດຽວນີ້ລູກຫຼານຕຽມໄວ້, ຕຽມໃຈເອົາໄວ້ເທົ່ານັ້ນ. ລຸງວ່າມາແນ່ໆ, ແນວໃດກໍມາແນ່ໆ. ຈັງຫວະກ່ອນ, ຊຸດກ່ອນຫັ້ນນະ, ມັນພາດກ່ອນ. ແລະເຂົາກໍມາເຍາະເຍີ້ຍເຮົາວ່າ ເຈົ້າໄດ້ແຕ່ເວົ້າໄປເລື້ອຍໆ ເລື້ອຍໆ ເພິ່ນວ່າ. ແຕ່ທີ່ຈິງແລ້ວເຮົາພາດຍ້ອນຫຍັງ? ເພາະວ່າເດໂມກຣາດເຕະຕັດຂາ.